ເຈົ້າ ສະບາຍດີ ມື້ນີ້ມາຂໍສຳພາດນັກສຶກສາປະລິນຍາຕີຕໍ່ເນື່ອງເນາະ ສົກຮຽນ 2025-2026 ເນາະ. ກ່ອນອື່ນໝົດຂໍຖາມກ່ອນ ອ້າຍຊື່ຫຍັງເນາະ? ເຈົ້າ ຊື່ພອນຄຳ ບຸລິໄຊເນາະ ມາຈາກແຂວງອຸດົມໄຊ. ອໍ ໂດຍ ປ້ອງກັນບົດແລ້ວລະແມ່ນບໍ່? ແມ່ນແລ້ວ. ມື້ນີ້ມາປ້ອງໃນຫົວຂໍ້ໃດຫັ້ນ ປ້ອງແລ້ວຫັ້ນເນາະ? ອໍ ມື້ນີ້ໄດ້ຂຽນບົດໂຄງການຈົບຊັ້ນ ອັນນັ້ນແມ່ນຫົວຂໍ້ລະແມ່ນຈັດສັນ ແລະ ວາງແຜນນຳໃຊ້ທີ່ດິນຂັ້ນບ້ານ. ອໍ ໂດຍເນາະ ອ້າຍມາຈາກພາກສ່ວນໃດທີ່ວ່າມາຮຽນຕໍ່ໃນສາຂາພາກວິຊາເຮົາ? ເຈົ້າ ແຕ່ວ່າອ້າຍສັງກັດຢູ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຮຸນ ເຈົ້າ. ເມືອງຮຸນ ແຂວງອຸດົມໄຊເນາະ. ຕຳແໜ່ງຮັບຜິດຊອບປັດຈຸບັນນີ້? ເຈົ້າ ເວົ້າເລື່ອງໜ້າທີ່ຕຳແໜ່ງ ກໍເວົ້າໜ້າທີ່ເບື້ອງພັກ ກໍເປັນກຳມະການພັກເມືອງ. ເຈົ້າ. ແລ້ວເປັນເລຂາໜ່ວຍພັກ ເປັນຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຮຸນ. ອໍ ເຈົ້າ. ຂໍຖາມອີກທີໜຶ່ງເນາະ ອ້າຍຈົບຊັ້ນສູງປີໃດ ຫຼືວ່າຈົບມາແຕ່ໃສ? ອໍ ຄືວ່າຕັ້ງແຕ່ເລີ່ມຕົ້ນຮຽນແລ້ວແມ່ນຈົບຢູ່ໂຮງຮຽນວິທະຍາໄລເຕັກນິກສະພາວິຊານີ້ແຫຼະ ຕັ້ງແຕ່ຊັ້ນກາງເນາະ ຖືວ່າເລີ່ມຮຽນຊັ້ນກາງ ຈົບປີ 2004 ແລ້ວກັບມາເຮັດວຽກຢູ່ທາງອຸດົມໄຊຫັ້ນແຫຼະ ແລ້ວກໍຮອດປີ 2010 ແລ້ວກັບຄືນມາເຊື່ອມຕໍ່ເນາະ ແລ້ວຮອດປີ 2012 ຖືວ່າສຳເລັດໃນການສຶກສາຊັ້ນສູງຫັ້ນ ແລ້ວດຽວນີ້ຈຶ່ງມາສືບຕໍ່ ເຊື່ອມຕໍ່ຊັ້ນປະລິນຍາຕີຕື່ມ. ອໍ ເຈົ້າ. ຍ້ອນຫຍັງເນາະ ອ້າຍຈຶ່ງຢາກມາຮຽນຕໍ່ ຄືໃນສາຍປະລິນຍາຕີຕົວນີ້? ຍ້ອນເຫດຜົນຕົວໃດ? ເຈົ້າ ກໍເຫັນວ່າວິຊາສະເພາະຜ່ານມາເນາະ ເຮົາກໍໄດ້ຈົບສາຍນີ້ແລ້ວເນາະ ແລ້ວອີກອັນໜຶ່ງກໍອີງໃສ່ຄວາມຈຳເປັນຂອງໜ້າທີ່ວຽກງານນັ້ນ ຕໍ່ກັບວຽກງານວິຊາສະເພາະທີ່ໄດ້ຈັດຕັ້ງປະຕິບັດໃນປັດຈຸບັນນີ້ ກໍຕິດພັນກັບບົດຮຽນ ແລະ ຕິດພັນກັບວິຊາສະເພາະດັ່ງກ່າວນີ້ເນາະ. ສະນັ້ນຈຶ່ງຢາກມາສຶກສາຮຽນຕໍ່ ແລະ ເພື່ອເປັນການລົງໄປຊີ້ນຳ ແລະ ລົງໄປຈັດຕັ້ງປະຕິບັດວຽກຂອງຕົນເອງຕາມໜ້າທີ່ຄວາມຮັບຜິດຊອບ ໃຫ້ຖືກຕ້ອງສອດຄ່ອງຕາມສາຍຮຽນ ຕາມສາຍວິຊາສະເພາະ ຕາມວຽກງານຕົວຈິງ. ເຈົ້າ. ໃນຖານະເນາະ ອ້າຍເປັນນັກສຶກສາຜູ້ໜຶ່ງທີ່ກຳລັງຈະຈົບໃນຫຼັກສູດນີ້ ອ້າຍຄິດວ່າຫຼັກສູດນີ້ນະ ມີຜົນດີຕໍ່ອ້າຍ ແລ້ວກໍຜົນດີຕໍ່ອົງກອນແນວໃດບໍ່? ເຈົ້າ. ສຳລັບສ່ວນຕົວຂ້າພະເຈົ້າແລ້ວເນາະ ຕໍ່ກັບຫຼັກສູດດັ່ງກ່າວນີ້ ຖືວ່າເຫັນວ່າມີຜົນດີຫຼາຍເນາະ ຕໍ່ກັບຕົນເອງ ກໍຄືການຈັດຕັ້ງປະຕິບັດວຽກງານແຕ່ໄລຍະຜ່ານມາຈົນເຖິງປັດຈຸບັນ ແລ້ວກໍຕໍ່ກັບອົງກອນ ກໍເປັນວຽກງານທີ່ມີຄວາມຈຳເປັນ. ວິຊາດັ່ງກ່າວນີ້ກໍເປັນວິຊາຫຼັກຫັ້ນແຫຼະ ຢູ່ໃນວຽກ ຢູ່ໃນກົມກອງ ວ່າເລື່ອງການຄຸ້ມຄອງ ການຈັດສັນ ການນຳໃຊ້ທີ່ດິນຕ່າງໆຫັ້ນ ສ່ວນຫຼາຍກໍແມ່ນຕິດພັນກັບວຽກງານວິຊາສະເພາະທີ່ຮຽນມາທັງໝົດ. ເຈົ້າ. ໂດຍໄດ້ເພີ່ມທັກສະຄວາມຮູ້ເພີ່ມຂຶ້ນເນາະ. ແມ່ນ. ໂດຍຢາກຝາກເຖິງຜູ້ທີ່ຢາກຈະມາຮຽນຕໍ່ເນາະ ຄືເປັນພະນັກງານຄືອ້າຍແລ້ວເນາະ ຢາກມາຮຽນຕໍ່ຊີ້ນະເນາະ ແລ້ວກະນັກສຶກສາທີ່ຈົບມາຢາກຮຽນຕໍ່ ມີອີ່ຫຍັງຢາກຝາກຕໍ່ເຂົາເຈົ້າບໍ່? ເຈົ້າ. ຕໍ່ກັບການຝາກເຖິງບັນດາພະນັກງານກໍດີ ຫຼືວ່ານ້ອງນຸ່ງທີ່ຈົບສາມັນກໍດີ ຖືວ່າກໍຢາກແນະນຳ ແລະ ຕໍ່ກັບການຮຽນວິຊາດັ່ງກ່າວນີ້ ແລ້ວກໍເປັນວິຊາໜຶ່ງທີ່ເປັນອາຊີບ ຖືວ່າບໍ່ວ່າແຕ່ພາກລັດ ພາກເອກະຊົນກໍມີຄວາມຕ້ອງການເຊັ່ນດຽວກັນ. ສະນັ້ນກໍຢາກໃຫ້ບັນດາພະນັກງານ ຫຼືບັນດານ້ອງນຸ່ງທີ່ຈົບ ມ.7 ໃໝ່ໆຫັ້ນ ກໍສາມາດມາຮຽນໄດ້ເນາະ ເພາະວ່າຄວາມຮຽກຮ້ອງຕ້ອງການຢູ່ໃນສັງຄົມ ບໍ່ວ່າຈະເປັນພາກລັດ ພາກເອກະຊົນ ກໍລ້ວນແລ້ວຍັງມີຄວາມຕ້ອງການຫຼາຍກ່ຽວກັບວິຊາສະເພາະດັ່ງກ່າວນີ້. ເຈົ້າ. ນະ ອ້າຍມີຄວາມຄິດເຫັນແນວໃດເນາະ ທີ່ຫຼາຍຄົນເນາະ ທີ່ເວົ້າວ່າ ໂອ້ ຮຽນຈົບໄປບໍ່ມີວຽກເຮັດນີ້ ແມ່ນຄວາມຈິງບໍ່ໂຕນີ້? ໂອ້ ຕໍ່ກັບບັນຫາດັ່ງກ່າວນີ້ ມັນກໍ ຖ້າເຮົາຮຽນແລ້ວເຮົາຄິດວ່າແນວໃດກໍຈະຢູ່ນຳລັດນະ ມັນກໍມີຄວາມ ມາຮອດປັດຈຸບັນນີ້ມັນກໍມີຄວາມຈຳກັດຫັ້ນແຫຼະ. ແຕ່ວ່າສ່ວນຫຼາຍດຽວນີ້ມັນກໍເວົ້າເລື່ອງບັນດາບໍລິສັດ ບັນດາໂຄງການຕ່າງໆຫັ້ນ ຕໍ່ກັບວຽກການສຳຫຼວດ ຕໍ່ກັບວຽກການຄຸ້ມຄອງ ການຈັດຕັ້ງວຽກງານການຄຸ້ມຄອງທີ່ດິນ ມັນກໍຢູ່ຫຼາຍພາກສ່ວນ ພາກສ່ວນໃດກໍມີຄວາມຕ້ອງການ. ແຕ່ວ່າເວົ້າເລື່ອງ ຫຼາຍຄົນກໍເວົ້າວ່າຮຽນໄປແລ້ວບໍ່ມີວຽກເຮັດ ຮຽນໄປແລ້ວພາກລັດບໍ່ເອົາເນາະ. ອັນນີ້ມັນກໍອີງໃສ່ເງື່ອນໄຂຂອງພາກລັດຂອງເຮົາເປັນຜູ້ກຳນົດທາງດ້ານໂຄຕາຫັ້ນ. ສະນັ້ນ ຕໍ່ກັບການຮຽນວິຊາດັ່ງກ່າວນີ້ ບໍ່ໝາຍວ່າຊິໄປຖ້າເຮັດແຕ່ນຳວຽກລັດຢ່າງດຽວ ແລ້ວທາງດ້ານຂອງເອກະຊົນ ເປັນບັນດາບໍລິສັດການສຳຫຼວດອອກແບບສັງຕ່າງໆຫັ້ນ ກໍສາມາດນຳໃຊ້ໄດ້ ເນາະ. ເຂົາຕ້ອງການສູງຢູ່ເນາະ ເຫັນ ຊາເຂົາເຫັນຜ່ານມານີ້ແມ່ນພາກເອກະຊົນເນາະ ຕ້ອງການພະນັກງານຢູ່ແຕ່ບໍ່ມີ ແມ່ນ ຜ່ານເນາະ ຂາດບຸກຄະລາກອນວ່າຊັ້ນເນາະ. ເຈົ້າ. ເຊີນຊວນນ້ອງໆນັກສຶກສາທີ່ຈົບໃໝ່ເນາະ ສາມາດເນາະ ສົນໃຈເນາະ ສາມາດເຂົ້າມາພົວພັນຫາທາງພາກວິຊາ ຫຼືໂຮງຮຽນຂອງເຮົາໄດ້ເນາະ. ເຈົ້າ. ກໍຂໍຂອບໃຈຫຼາຍໆ. ເຈົ້າ. ເຈົ້າ. ໂດຍ.